ຊິມາແນະນຳວິທີການເຮັດວຽກຢູ່ໃນ Microsoft Office Word ເນາະ. ສຳລັບບົດຮຽນເກົ່າກໍຄືວິທີການ ຊິມາທວນຄືນບົດຮຽນເກົ່າກ່ອນເນາະ. ວິທີການເປີດໂປຣແກຣມກໍດັບເບິນຄລິກໃສ່ໂປຣແກຣມ Word ເລີຍ ແລ້ວກໍມາເລືອກໜ້າຕ່າງໃໝ່. ຕົວນີ້ New ກໍເປັນໃໝ່ເນາະ, ເລືອກເຮັດວຽກໃໝ່ວ່າຊັ້ນຊະ. ແລ້ວກໍວິທີການປ່ຽນຟອນ ປ່ຽນພາສາກັນໜຶ່ງ ເລືອກເປັນສະຫຼາດ OT ແຕ່ວ່າຖ້າຫາກວ່າຄອມຜູ້ໃດທີ່ວ່າຕິດຕັ້ງແບບນີ້ແລ້ວ ແລ້ວກໍບໍ່ຈຳເປັນຈະຕ້ອງໄປເລືອກເນາະ, ແລ້ວກໍເລືອກພາສາລາວຢູ່ພີ້ ຫຼືວ່າຈະກົດປຸ່ມຕົວນອນຢູ່ທາງໜ້າເລກ 1 ນີ້ກໍໄດ້ຄືກັນ. ນີ້ຈະເປັນພາສາໄທ ພາສາລາວ ພາສາອັງກິດເນາະ. ໃນເມື່ອເຮົາພິມຢູ່ໃນຄີບອດແລ້ວເນາະ ກໍຄືຊີບນີ້ ຕົວທີ່ມີລູກສອນຊີ້ຂຶ້ນເທິງນີ້ຈະເປັນການຄວບ. ຍົກຕົວຢ່າງວ່າໂຮງຮຽນ ໂຮງຮຽນ ຖ້າວ່າເຮົາຂຽນໂຕຍໍຕົວດຽວ ມັນຈະອອກເປັນແບບນີ້, ເຮົາຕ້ອງກົດຊີບ ແລ້ວກໍຕົວນີ້ເນາະ ແລ້ວກໍຮຽນ. ແລ້ວມັນວິທີບັນທຶກແບບນີ້ນະ, ວິທີການບັນທຶກກໍໄປທີ່ໄຟລ໌ Save As ແລ້ວກໍເລືອກທີ່ຕົວນີ້ເນາະ ແລ້ວກໍເລືອກເກັບໄວ້ຢູ່ໜ້າຈໍກ່ອນ ແລ້ວເຮົາຈັ່ງຄ່ອຍໄປສ້າງໂຟນເດີເກັບມ້ຽນນະ. ແລ້ວກໍມາຂຽນຊື່ວ່າ ຊື່ເອກະສານ. ຍົກຕົວຢ່າງວ່າເຮົາຂຽນວ່າເພງ ເຮັດຫຍັງກໍໄດ້ເນາະ, ແຕ່ວ່າຕ້ອງເປັນຊື່ເອກະສານແທ້ຂອງເຮົານະ. ແລ້ວກໍມາເຊັບ ສ່ຳນີ້ມັນກໍອອກມາຢູ່ໜ້າຈໍແລ້ວ, ມັນກໍອອກມາຢູ່ໜ້າຈໍແລ້ວ ຈະແມ່ນຕົວນີ້ເນາະ. ແລ້ວບັດນີ້ວິທີການສ້າງໂຟນເດີບັດນີ້ນະ, ຕົວນີ້ເປັນບົດຮຽນເກົ່ານະ ຕົວນີ້ນະ ບົດຮຽນເກົ່າ. ວິທີການສ້າງໂຟນເດີ ແລ້ວກໍຄລິກຂວາໃສ່ໜ້າຈໍ ແລ້ວກໍມາທີ່ New ແລ້ວກໍໂຟນເດີ ແລ້ວກໍພິມຊື່ເອກະສານວ່າອັນໃດກໍແລ້ວແຕ່ຕາມຕົວຈິງຂອງເຮົາເລີຍ. ແລ້ວບັດນີ້ເຮົາກໍເລືອກເອົາເຄື່ອງມືຂອງເຮົານີ້ໂຍນມາໃສ່ເລີຍ, ມັນກໍຈະເກັບປະຢູ່ໃນນີ້ເລີຍເນາະ, ໂຍນມາໃສ່ຢູ່ໃນນີ້ ເພື່ອວ່າເປັນການເກັບ ເພື່ອໃຫ້ມັນມີຄວາມລະອຽດ ຄວາມສວຍງາມນະ, ໃຫ້ມັນມີ ມັນບໍ່ເປື້ອນວ່າຊັ້ນຊະ. ແລ້ວບັດນີ້ກັບມາບົດຮຽນໃໝ່ເນາະ, ບົດຮຽນໃໝ່ກໍຄືມື້ນີ້ຕູວັງຊິມາແນະນຳວິທີການເຮັດວຽກຢູ່ໃນໂຮມ ແຖບເມນູໂຮມເນາະ. ກໍຄືເປີດເຂົ້າມາ ຍົກຕົວຢ່າງວ່າເຮົາຈະ ຕົວນີ້ຈະເປັນບົດທີ 2 ນະ, ເປັນບົດທີ 2 ເຮົາຈະເປີດໂປຣແກຣມຂຶ້ນມາ. Microsoft Office Word ນະ ຕົວນີ້ເນາະ, ເປີດຂຶ້ນມາ ແລ້ວກໍເປີດໜ້າຕ່າງໃໝ່. ເປີດໜ້າຕ່າງໃໝ່ຂຶ້ນມາ, ຕູວັງຊິມາແນະນຳກ່ຽວກັບໂຮມເນາະ, ຕົວນີ້ຈະເປັນໂຮມ Insert Design Layout ພວກນີ້ນະ. ແລ້ວກໍຕູວັງຈະມາແນະນຳແຖບເມນູໂຮມຕົວນີ້ກ່ອນ. ໜ້າຕ່າງທັງໝົດນີ້ເນາະ ກໍຄືຍົກຕົວຢ່າງວ່າເຮົາເຮັດວຽກພິມເອກະສານວ່າ ສາທາລະນະລັດເນາະ, ສາທາລະນະລັດ. ບັດນີ້ກ່ອນທີ່ວ່າເຮົາຈະແຕ່ງເອກະສານຢູ່ໃນເມນູໂຮມນີ້ນະ, ເຮົາຕ້ອງເລືອກກ່ອນ. ຍົກຕົວຢ່າງວ່າເຮົາຈະເລືອກ ພິມໃຫ້ມັນໄດ້ສອງສາມອັນເນາະ, ໂຮງຮຽນປະຖົມສົມບູນ ປະມານນີ້. ຖ້າຫາກກໍລະນີເຮົາຢາກຈະແຕ່ງໂຮງຮຽນປະຖົມສົມບູນນີ້ນະ, ເຮົາກໍຕ້ອງເລືອກທາສີແບບນີ້ເນາະ. ບາງຄົນກໍບໍ່ຮູ້ວິທີເລືອກ ກໍໃຫ້ໃຊ້ເມົາ ຫຼືວ່າເມົາຢູ່ໜ້າຈໍຄອມນີ້ນະ, ໃຫ້ຄລິກຂວາ ຄລິກຊ້າຍ ແລ້ວກໍດຶງເມົາໃຫ້ມັນເລືອກແບບນີ້ເນາະ. ໃຫ້ມັນເລືອກແບບນີ້ ແລ້ວກໍມາແຕ່ງ. ສຳລັບຕົວນີ້ຈະເປັນຟອນ, ໃນຟອນມັນຈະ ບໍ່ແມ່ນ ຂະໜາດຕົວອັກສອນມັນຈະເພີ່ມໃຫຍ່ໆໆໄປ. ຕົວນີ້ຈະເພີ່ມໄປ ຂຶ້ນໄປເທື່ອລະໜ້ອຍເນາະ ຕົວນີ້ນະ. ຖ້າວ່າເຮົາບໍ່ເລືອກ ເຮົາບໍ່ຄຸມສີ ມັນກໍຈະຢູ່ຄືເກົ່າ. ເຮົາຕ້ອງຄຸມສີແບບນີ້ເນາະ. ຍົກຕົວຢ່າງວ່າເຮົາແຕ່ງສາທາລະນະລັດບັດນີ້ນະ, ເຮົາກໍຕ້ອງຄຸມສີແບບນີ້ ແລ້ວຈັ່ງເຂົ້າໄປແຕ່ງເພີ່ມຂຶ້ນບັດນີ້. ແລ້ວບັດນີ້ຕໍ່ມາເນາະ, ຕົວນີ້ຕູວັງຈະບໍ່ແນະນຳ ມັນບໍ່ຈຳເປັນໃຊ້ວຽກນະ. ຕົວນີ້ ຕົວ B ນີ້ຈະເປັນຜູ້ໃດທີ່ວ່າຈະກົດປຸ່ມກໍກົດ Control B ກໍໄດ້ຄືກັນ ຫຼືວ່າຈະກົດຢູ່ ຄລິກໃສ່ຕົວ B ນີ້ ມັນກໍຈະເປັນໜັງສືຕົວໜາ ແລ້ວກໍຕົວບາງແບບນີ້. ຕົວນີ້ເປັນຕົວເນີງເນາະ, ຕົວເນີງແບບວ່າໃຫ້ໜັງສືມັນເນີງໄປທາງໜ້າທາງຫຼັງຫັ້ນນະ. ຕົວນີ້ຈະເປັນຂີດກອງເນາະ. ຖ້າຫາກວ່າເຫັນຕົວໃດມີລູກສອນແບບນີ້ ກໍສະແດງວ່າຍັງມີຕົວເລືອກຫຼາຍອັນເດ້. ເປັນວິທີຂີດກອງແບບຮູບແບບໃດມັນກໍມີ. ຕົວນີ້ຈະເປັນສີ ສີທີ່ວ່າເຮົາຈະໃສ່ຂີດກອງນີ້ຈະເປັນສີແດງບໍ່ ສີຂຽວບໍ່, ຕົວນີ້ຈະເປັນສີເສັ້ນມັນນະ. ແລ້ວກໍຕົວນີ້ຈະເປັນການຂີດຂ້ານີ້. ຍົກຕົວຢ່າງວ່າເຮົາຕ້ອງການຂີດຂ້າວ່າມັນຜິດນະ. ຕົວນີ້ຈະເປັນເລກລຸ່ມແມ່ນ ບໍ່ແມ່ນ ເລກກຳລັງເທິງກຳລັງລຸ່ມຕົວນີ້ເນາະ. ຕົວນີ້ເປັນກຳລັງລຸ່ມ ຕົວນີ້ເປັນກຳລັງເທິງ. ຍົກຕົວຢ່າງວ່າເຮົາຈະພິມ ມາ ຕູວັງຊິມາແນະນຳຕົວນີ້ເນາະ ເພາະວ່າມັນ ຍົກຕົວຢ່າງວ່າເຮົາຈະພິມສູດນຳບັດນີ້ນະ, ເຮົາກໍຕ້ອງປ່ຽນເປັນພາສາອັງກິດກ່ອນເນາະ. ສູດນຳ ແບບນີ້ເນາະ. ຍົກຕົວຢ່າງວ່າເຮົາພິມແບບນີ້, ຖ້າຫາກວ່າເຮົາຈະເລືອກເລກ 2 ເຮົາກໍຕ້ອງຄຸມສີແຕ່ເລກ 2 ອັນດຽວ. ຕົວນີ້ຈະເປັນຢູ່ລຸ່ມ ມັນເປັນແບບນີ້ນີ້. ແລ້ວບັດນີ້ ແບບນີ້ເນາະ, ເຮົາຢາກປະເທິງບັດນີ້ນະ, ເຮົາກໍຕ້ອງມາເລືອກຕົວນີ້ ມັນເປັນແບບນີ້ເນາະ. ວິທີການນຳໃຊ້ສອງໂຕຕົວນີ້ ກຳລັງເທິງກຳລັງລຸ່ມຫັ້ນນະ. ແລ້ວບັດນີ້ມາຕໍ່ ເຮົາຕ້ອງຄຸມສີເນາະ, ເຮົາຕ້ອງຄຸມສີກ່ອນຈະມາແຕ່ງ. ຕົວນີ້ກະບໍ່ຈຳເປັນໃສ່ກໍໄດ້, ຖ້າຫາກວ່າຜູ້ໃດທີ່ວ່າຢາກໃສ່ສີທີ່ວ່າມັນ ເບິ່ງ ຕູວັງຊິມາໃຫ້ເບິ່ງເ ພີ່ມກ່ອນເນາະ ໃຫ້ມັນເຫັນ. ຍົກຕົວຢ່າງວ່າເຮົາຈະໃສ່ສີຕົວນີ້ນະ, ນີ້ມັນຈະເປັນສີແບບນີ້ນະ. ສີແບບນີ້ເປັນສີທີ່ວ່າ ຖ້າຫາກວ່າຜູ້ໃດທີ່ວ່າຕ້ອງການຈະໃສ່ສີແບບນີ້ກໍມາຕາມຕົວນີ້ເນາະ. ຕົວນີ້ ຕົວບາງມາແນະນຳແຖບເມນູໂຮມ ມັນຈະມີສ່ຳນີ້. ຕົວນີ້ຈະເປັນການຂີດບິກຊີເນາະ, ບິກຊີມັນເປັນແບບນີ້ເດ້. ຖ້າວ່າເຮົາເລືອກແລ້ວກໍຢາກເອົາບິກຊີມາຂີດທັບ ເຮົາກໍເອົາຕົວນີ້ເນາະ ນີ້. ແລ້ວຕໍ່ມາ ຕົວນີ້ຈະເປັນສີຂອງຕົວອັກສອນ ບົດທີ 2 ເນາະ ສຳລັບຜູ້ໃດທີ່ວ່າຮຽນຄອດຂັ້ນເລີ່ມຕົ້ນພື້ນຖານນະ. ຜູ້ໃດທີ່ວ່າສົນໃຈຢາກຈະຮຽນທາງອອນລາຍ ຕູບາງກໍຈະສອນໃຫ້ໄດ້ເຂົ້າກຸ່ມນຳເນາະ. ໄດ້ຮຽນແຕ່ເລີ່ມຕົ້ນຈົນເປັນພຸ້ນນະ, ບໍ່ໄດ້ແມ່ນວ່າຊິຮຽນບໍ່ເປັນເນາະ. ບາງຄົນກໍວ່າຮຽນຢ້ານເສຍເງິນ ຢ້ານບໍ່ເປັນ, ບໍ່ແມ່ນເນາະ. ຕູບາງສອນຈະມີທັງໜ້າຮ້ານແດ່ ແລ້ວກໍສອນອອນລາຍແດ່ ແລ້ວກໍຈະລະອຽດແຕ່ຕົ້ນ ຄືກັບເຮົາຮຽນຫ້ອງ ປ.1 ຂຶ້ນໄປຫັ້ນນະ. ຄືກັບຮຽນຫ້ອງ ປ.1 ຂຶ້ນໄປ ຈົນຈົບຈົນເປັນ ຈົນສາມາດໃຊ້ງານໄດ້. ມັນຈະມີອອບຟິດ ມີການເຮັດວຽກຂອງຄູອາຈານ, ການເຮັດວຽກຂອງບັນຊີ, ການເຮັດວຽກບໍລິການອາຫານ, ພິມບັດເຊີນບໍ່, ແຕ່ງຮູບບັດບໍ່, ມີຫຼາຍຄອດເນາະ. ຜູ້ໃດທີ່ວ່າຢາກຈະຮຽນກໍສາມາດທັກມາຖາມໄດ້. ຕົວນີ້ກໍຕໍ່ເນາະ. ສຳລັບຕົວນີ້ເນາະ ຢູ່ແຖບຕົວນີ້ກໍຈະມີແຕ່ສ່ຳນີ້ ຕູບາງແນະນຳໃຫ້. ຕໍ່ມາແຖບບົນນີ້ກໍຈະມີຕົວນີ້ເປັນແຖວທາງໜ້າ, ແຖວກາງ ແລ້ວກໍແຖວທາງຂວາມືເນາະ, ຊ້າຍມື, ກາງ, ຂວາມື ເປັນແບບນີ້. ຕົວນີ້ຈະເປັນຫົວແຖວມັນນີ້ ຜູ້ໃດຈະເລືອກເປັນຫົວແຖວແບບໃດ. ຍົກຕົວຢ່າງວ່າແບບນີ້ເນາະ. ກຳລັງຈະເຮັດໃຫ້ມັນຢູ່ທາງໜ້າກ່ອນນະ ມັນຍຸງ. ອັນນີ້ໂຮງຮຽນ ລືມປ່ຽນພາສາ. ຍົກຕົວຢ່າງເນາະ ນີ້ມັນຈະມີຫົວຂໍ້ແບບນີ້ໄປ. ຕົວນີ້ຖ້າຫາກວ່າເຮົາເລືອກຄຸມແບບນີ້ນະ ເຂົາມັນຄ້າງ. ຄອມຄ້າງເນາະ ເມື່ອກີ້ເນາະ. ບັດນີ້ເຮົາກໍຈະມາເບິ່ງອັນຕໍ່ໄປ. ຕົວນີ້ຈະເປັນການເລືອກ ເຂົາມັນຈະຄ້າງກະຕຸກໜ້ອຍໜຶ່ງ. ນີ້ຈະເປັນວິທີການເລືອກຫົວຂໍ້ ເລກ 1 2 3 A B C D ບໍ່ ຫຼືວ່າອັນໃດອັນໃດກໍເລືອກບັດນີ້ເນາະ. ຕົວນີ້ຕໍ່ມາກໍຈະເປັນຫົວຂໍ້ນ້ອຍຫົວຂໍ້ໃຫຍ່ແບບນີ້ເນາະ. ຕົວນີ້ກໍຈະເປັນການຫຍັບຫົວແຖວເຂົ້າຫົວແຖວອອກ. ຍົກຕົວຢ່າງວ່າເຮົາຕ້ອງການຢາກຈະໃສ່ສາທາລະນະລັດຕົວນີ້ເນາະ ແລ້ວກໍເຮົາຄລິກເຂົ້າໄປ ມັນກໍຈະຫຍັບເຂົ້າຫຍັບເຂົ້າແບບນີ້ນະ ນີ້ ຫຍັບອອກຫຍັບອອກ. ແລ້ວກໍຕໍ່ມາຕົວນີ້ກໍບໍ່ຈຳເປັນໃສ່ເນາະ. ແລ້ວມາເບິ່ງຕົວນີ້ ຕົວນີ້ເຮົາຕ້ອງເລືອກເປັນ ຍົກຕົວຢ່າງວ່າເຮົາຢາກຈະຫຍັບຂຶ້ນໄປແບບນີ້ ແລ້ວກໍຫຍັບຂຶ້ນແບບນີ້ ໃຫ້ມັນຕິດກັນ ຫຼືວ່າມັນຫ່າງກັນນະ. ນີ້ມັນຈະ ຕູບາງແນະນຳໃຫ້ເລືອກເອົາໂຕ 1.0 ນີ້ ມັນຈະພໍດີຖືກຕ້ອງຕາມອັນຕົວນັ້ນເນາະ. ນີ້ ຜູ້ໃດທີ່ວ່າຂຽນບົດລາຍງານບໍ່ ອັນໃດໆນະ ກໍຈະມີແຕ່ສ່ຳນີ້ເນາະ. ພວກນີ້ກໍຈະ ຕູບາງຈະບໍ່ແນະນຳແລ້ວ ມັນຈະມີແຕ່ສ່ຳນີ້ ສຳລັບແຖບເມນູໂຮມມັນນະ ເຮົາຕ້ອງຮຽນໃຫ້ມັນໄດ້ຕາມຕົວນີ້ນະ. ຕໍ່ມາ ຕົວນີ້ເຄື່ອງໝາຍລົບ ຕົວນີ້ກໍຈະເປັນການຫຍໍ້ຂະຫຍາຍຂອງມັນ ເຄື່ອງໝາຍບວກທາງນີ້ 100% ຈະເປັນຄ່າປົກກະຕິຂອງມັນເນາະ. ແລ້ວກໍມາຕົວນີ້ຈະເປັນການເກັບມ້ຽນ ເອົາຂຶ້ນ ຕົວນີ້ຈະເປັນການອອກ ແລ້ວກໍຕົວນີ້ກໍຈະເປັນການເຮັດມັນມີໜ້າຕ່າງເຄິ່ງໜຶ່ງ ປະມານນີ້. ສາມາດກັບມາເບິ່ງຄລິບຄືນໄດ້ເນາະ ຜູ້ໃດທີ່ວ່າອັນໃດບໍ່ທັນບໍ່ ຫຼືວ່າອັນໃດທີ່ວ່າມັນບໍ່ທັນ ກໍສາມາດກັບຄືນມາເບິ່ງໄດ້ນະ. ແລ້ວກໍຕໍ່ໄປກໍຈະເປັນບົດທີ 3 ເນາະ ເພາະວ່າຕູບາງໄດ້ແນະນຳບົດທີ 1 ແລ້ວກໍບົດທີ 2 ຕໍ່ໄປຈະເປັນບົດທີ 3 ວິທີການເຮັດວຽກຢູ່ໃນເມນູ Insert ຕົວນີ້ ຫຼືວ່າແທັບ Insert ຕົວນີ້ຈະມີຫຼາຍອັນເນາະ ການສ້າງຕາຕະລາງ ການສ້າງຮູບ ການສ້າງເລຂາຄະນິດອື່ນໆເນາະ ຈະຢູ່ໃນນີ້ ການເຮັດແຕ່ງສື່ການສອນບໍ່ ວິທີການເຮັດວຽກຢູ່ໃນເມນູ Insert ຫັ້ນນະ ການສ້າງຕາຕະລາງບໍ່ ແນວນີ້ແນວນັ້ນ ຈະມີຫຼາຍອັນເນາະ ບົດຮຽນຕໍ່ໄປຕົວນີ້ນະ. ໂອເຄ.